ໃນວັນທີ 12 ມິຖຸນາ 2025 ນີ້, ທ່ານພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງໄຊຍະບູລີ, ມີທ່ານ ພົງສະຫວັນ ສິດທະວົງ ເລຂາພັກແຂວງ, ເຈົ້າແຂວງແຂວງໄຊຍະບູລີ, ບັນດາການນຳແຂວງ, ເມືອງ, ຫົວໜ້າກົມ, ຮອງກົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ພົງສະຫວັນ ສິດທະວົງ ເລຂາພັກແຂວງ, ເຈົ້າແຂວງແຂວງໄຊຍະບູລີ ໄດ້ຂຶ້ນຜ່ານບົດລາຍງານໃນການພັດທະນາເສດຖະກິດຂອງແຂວງ. ແຂວງໄຊຍະບູລີເປັນແຂວງໜຶ່ງທີ່ມີການພັດທະນາພື້ນຖານໂຄງລ່າງ, ສ້າງວຽກເຮັດງານທຳໃຫ້ແກ່ປະຊາຊົນມີລາຍໄດ້ລາຍຮັບ ແລະ ປັບປຸງຍົກລະດັບຊີວິດການເປັນຢູ່ຂອງປະຊາຊົນດີຂຶ້ນເທື່ອລະກ້າວ, ໂດຍຖືເອົາການພັດທະນາສ້າງເສດຖະກິດຂອງແຂວງ ແມ່ນອີງໃສ່ສາມທ່າແຮງເປັນຫຼັກ. ໃນນີ້ໄດ້ຖືເອົາການຜະລິດກະສິກຳ ຕິດພັນກັບການປຸງແຕ່ງ, ການບໍລິການທາງຜ່ານ, ການທ່ອງທ່ຽວ ແລະ ອຸດສາຫະກຳພະລັງງານໄຟຟ້າ. ໃນຊຸມປີຜ່ານມາ, ເສດຖະກິດຂອງແຂວງໄຊຍະບູລີ ໄດ້ມີການເຕີບໃຫຍ່ຂະຫຍາຍຕົວເປັນກ້າວໆ. ໃນພິທີ, ທ່ານພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ມີຄຳເຫັນໂອ້ລົມ ເພື່ອເຮັດໃຫ້ແຂວງໄຊຍະບູລີເປັນແຂວງທີ່ມີການພັດທະນາ, ໂດຍສະເພາະແມ່ນເສັ້ນທາງຄົມມະນາຄົມ ແລະ ລະບົບສາທາລະນຸປະໂພກອື່ນໆ ເພື່ອຮັບປະກັນການດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດ, ເອົາການພັດທະນາຊັບພະຍາກອນມະນຸດໃຫ້ທັນກັບຄວາມຮຽກຮ້ອງຕ້ອງການ ແລະ ສາມາດຮັບປະກັນຄຸນນະພາບ, ສ້າງພະນັກງານໃຫ້ມີຄວາມຊຳນິຊຳນານ, ມີຄວາມຮູ້ຄວາມສາມາດ ແລະ ການບໍລິຫານຈັດການ, ການປູກຝັງລ້ຽງສັດ ແລະ ການບໍລິການອື່ນໆ ສາມາດຮັບປະກັນໄດ້ທັນຕາມຄວາມຮຽກຮ້ອງຕ້ອງການຂອງຂັ້ນເທິງ. ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້, ທ່ານພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ພ້ອມດ້ວຍຄະນະ ກໍໄດ້ເດີນທາງໄປພົບປະໂອ້ລົມຄະນະພັກຄະນະບັນຊາ ພ້ອມດ້ວຍພະນັກງານນັກຮົບຢູ່ກອງຮ້ອຍຜະລິດ ແລະ ກອງພັນ 609 ກອງບັນຊາການທະຫານແຂວງໄຊຍະບູລີ, ພ້ອມທັງມອບເງິນຈຳນວນໜຶ່ງໃນການຊຸກຍູ້ການຜະລິດປູກຝັງລ້ຽງສັດ ແລະ ອື່ນໆ.